ມັດເດີທຸກຄົນເດີ ມັດໃສ່ຕົ້ນໄມ້. ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆນ້ອງໆ ທາງຝັ່ງລາວ ຫຼື ຝັ່ງໄທ ຫຼື ຕ່າງປະເທດກໍດີ ເບິດສູ່ຄູ່ສູ່ຄົນນະທຸກຄົນເນາະ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ ດຽວຊິພາທຸກຄົນໄປໄຮ່ໄປສວນຄືເກົ່າທຸກຄົນເດີ. ໄປເລາະເລບບັນຍາກາດໄຮ່ ບັນຍາກາດສວນກ່ອນ. ລົງຄລິບກໍດົນໆຈຶ່ງລົງທຸກຄົນເດີ. ຊ່ວງນີ້ເວລາຂ້ອຍກໍຄືວ່າທຸກຄົນ ບໍ່ສະໝ່ຳສະເໝີປານໃດ ບໍ່ຢາກມີເວລາປານໃດທຸກຄົນເດີ. ແຕ່ວ່າຂໍໂທດຂໍອະໄພທຸກຄົນທີ່ເຂົ້າຊົມທຸກຄົນບໍ່ທັນ. ຢ່າພາວເບີ ຢ່າພາວໜ່າຍທຸກຄົນເດີ ຢ່າພາວປະ ຢ່າພາວຖິ້ມທຸກຄົນເດີ. ຮັກແພງກັນຄືເກົ່າລະ. ມື້ນີ້ກະ ມື້ວານນີ້ຝົນຕົກທຸກຄົນເດີ. ຝົນຕົກກະບໍ່ແຮງປານໃດທຸກຄົນນະ ຕົກໜ້ອຍໜຶ່ງ. ຕອນນີ້ຍັງຢູ່ບ້ານທຸກຄົນນະ ຍັງບໍ່ທັນໄດ້ໄປທຸກຄົນນະ. ສະພາບອາກາດຕອນນີ້ກະແດດທຸກຄົນນະ. ດຽວນີ້ກະປະມານ 7 ໂມງລະ ແດດເດີທຸກຄົນເດີ ທຸກຄົນ. ມື້ນີ້ ບໍ່ຫຼາຍຢ່າງທຸກຄົນ ກ່ອນເຂົ້າຊົມກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄດ້ທຸກຄົນເອີຍ. ຜິດພາດປະການໃດຂໍໂທດຂໍອະໄພ ແລ້ວກໍຂໍຂອບຄຸນເພື່ອນໆທີ່ເຂົ້າມາໃຫ້ກຳລັງໃຈ ຊ່ອງເລັກໆ ຊ່ອງນ້ອຍໆ ຊ່ອງສັນຍານນີ້ທຸກຄົນເອີຍ. ບໍ່ເວົ້າຫຼາຍຢ່າງທຸກຄົນເອີຍ ໄປກັນເລີຍທຸກຄົນ. ມື້ນີ້ກະຕິດລົດໄປນຳເຂົາເຈົ້າກັນເລີຍທຸກຄົນເນາະ ລົດປະເລີຍທຸກຄົນ. ປະມານນີ້ ບັນຍາກາດກະວຸ່ນວາຍຕອນນີ້ທຸກຄົນ ວຸ່ນວາຍ ຝົນຕົກ ແດດຮ້ອນ. ໂອ້ ມາໃນສວນທຸກຄົນເອີຍ ມາເບິ່ງດິນທີ່ໄຖຫວ່ານຊື່ນີ້ທຸກຄົນ ເປັນຈັ່ງໃດ ຝົນຕົກຄືນ ພໍໄດ້ຢູ່ບໍ່? ໄຖກະຊິອ່ອນຢູ່ບໍ່ທຸກຄົນເດີ. ນັ້ນເຂົາເຈົ້າອັນນັ້ນ ມື້ນີ້ຊິໄປເບິ່ງ ພາທຸກຄົນເຂົ້າໄປເບິ່ງອັນ ເຂົາເຈົ້າວິນໄມ້ເຮືອນທຸກຄົນເດີ ໄມ້ເຮືອນ. ກ່ອນໄດ້ໄມ້ເຮືອນກໍ ໄດ້ເຮືອນໄດ້ບ້ານນີ້ກໍຍາກປານໃດ ຫຼືງ່າຍປານໃດ ກໍໃຫ້ທຸກຄົນເຂົ້າໄປເບິ່ງໄປຊົມທຸກຄົນເດີ. ຕອນນີ້ເຂົາເຈົ້າກຳລັງແປງອຸປະກອນປະມານນີ້. ພໍໄດ້ຢູ່ທຸກຄົນ ພໍຖ່າຍໄດ້ຢູ່ເດີ ຕາມເບິ່ງ. ໂອເຄຢູ່ທຸກຄົນ ບັນຍາກາດຍັງແດດທຸກຄົນເດີຕອນນີ້. ອ້າວ ມື້ນີ້ຕາມໄປເບິ່ງເຂົາເຈົ້າວິນໄມ້ທຸກຄົນ ວິນໄມ້ເອົາມືສ້າງບ້ານສ້າງເຮືອນ ຫຼືວ່າເປັນຈັ່ງໃດກະໃຫ້ທຸກຄົນເຂົ້າໄປເບິ່ງໄປຊົມທຸກຄົນນະ. ຕອນນີ້ເຂົາເຈົ້າກຳລັງໄປ ເຮົາກໍເລີຍພາທຸກຄົນໄປເບິ່ງ ພາເພື່ອນໆໄປເບິ່ງທຸກຄົນເດີ ວິທີເຂົາເຈົ້າຊິເຮັດຈັ່ງໃດ ປະມານນີ້. ກ່ອນຊິໄດ້ບ້ານຈະໄດ້ເຮືອນຫຼັງໜຶ່ງນີ້ກໍບໍ່ທຳມະດາທຸກຄົນເດີ. ຊິເປັນຈັ່ງໃດກະໄດ້ເຂົ້າມາເອົາຢູ່ດົງ ແລ້ວກໍຕາມເຂົ້າມາເລີຍທຸກຄົນເດີ. ເບິ່ງປານນີ້ທຸກຄົນເດີ. ຖືວ່າເຂົາເຈົ້ານັ້ນແລ້ວກໍຖອຍລົດຖອຍລາງແລ້ວ ແລ້ວກໍຂຸດບ່ອນປະຈັກ ວິນຖືວ່າເຄື່ອງຍົນ ໄວ້ນີ້ເຂົາເຈົ້າວິນທຸກຄົນເດີ. ກ່ອນຈະໄດ້ເຮືອນໄດ້ຊານ ມື້ ກ່ອນຈະໄດ້ໄມ້ມາເຮັດເຮືອນກໍບໍ່ທຳມະດາທຸກຄົນເອີຍ ແຖວຊົນນະບົດກໍປະມານນີ້ລະ. ຄັນບໍ່ວ່າ ຄັນບໍ່ເອົາຢູ່ດົງ ຈັກຊິເອົາຢູ່ໃສທຸກຄົນເດີ. ສ່ວນຫຼາຍມັນເປັນເຮືອນໄມ້ເດີທຸກຄົນ ຢູ່ບ້ານນອກຂອງນານີ້. ອັນນີ້ທຸກຄົນເດີ ເຄື່ອງກໍໄດ້ ເຄື່ອງອຸປະກອນເຂົາເຈົ້າຊິມາວິນກໍໄດ້. ເບິ່ງນີ້ທຸກຄົນເດີ ເຂົາເຈົ້າຊິແນວໃດກໍຕິດຕາມຮັບຊົມໄປນຳກັນ ພ້ອມໆກັນເດີທຸກຄົນເດີ. ຂ້ອຍກໍຍັງບໍ່ທັນເຄີຍເຫັນ ມາແລ້ວກໍແວະມາເບິ່ງເຂົາເຈົ້າ ປະມານນີ້. ລໍເບິ່ງກ່ອນທຸກຄົນເດີ. ຖືວ່າເຂົາເຈົ້າກໍຫາມຈັກຂຶ້ນມາປານນີ້ທຸກຄົນເດີ. ປະມານນີ້ ອຸປະກອນກັນທຸກຄົນເດີ ກໍບໍ່ມີຫຍັງຫຼາຍດອກ. ບາດນີ້ກະເກມຈັ່ງໃດກໍເບິ່ງນີ້ອະ ຂ້ອຍກໍອະທິບາຍບໍ່ໄດ້ ບໍ່ຮູ້ ວ່າງ່າຍຊະ. ໂອ້ ມັນຕາຍແລ້ວ ມັນຈະໄກ ຍິງໄກ່ ເຂົາຈະມັດໃສ່ທຸກຄົນເດີ ມັດໃສ່ຕົ້ນໄມ້. ກ່ອນຊິໄດ້ເຮືອນນີ້ກໍຍາກເດີທຸກຄົນເດີ ກ່ອນຈະໄດ້ເຮືອນໄດ້ຊານ ໄດ້ບ້ານໄດ້ຊ່ອງກໍໄດ້ບໍ່ທຳມະດາ. ກ່ອນຈະໄມ້ເຖິງເຮືອນກໍໄດ້ ກໍປະມານນີ້ແຫຼະທຸກຄົນເດີ. ປະມານ 5 ແມັດເຖິງແລ້ວນີ້ ດຶງໄປ ປະໄວ້ສອງດັນກໍພໍນະ ດຽວນີ້ ໂອ້ ເຖິງແລ້ວນີ້. ເປັນໄງ? ເລີ່ມສະຕາດທຸກຄົນ. ຖືວ່າເຂົາເຈົ້າວິນມາກໍຊ່ຳນີ້ທຸກຄົນເດີ ປະມານນີ້ລະ. ຖ່າຍໃຫ້ທຸກຄົນໄດ້ເຫັນກໍປະມານນີ້ທຸກຄົນເດີ. ຄລິບນີ້ກໍມາຮອດນີ້ກໍຈົບຊ່ຳນີ້ທຸກຄົນເດີ. ເຂົ້າຊົມແລ້ວກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເອີຍ. ຜິດພາດປະການໃດຂໍໂທດຂໍອະໄພທຸກຄົນເດີ. ເອົາ ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ຈົບຊ່ຳນີ້.